ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ເຂົ້າສູ່ຊ່ອງບ່າວນາພາເພີນພີ່ນ້ອງ. ມື້ນີ້ບ່າວເພີນຊິພາພີ່ພານ້ອງມາຫາເລາະຫ້ວຍເລາະຮ່ອງເນາະ ຫາແນວຢູ່ແນວກິນໄປຕາມທຳມະຊາດແຖວປ່າແຖວດົງແບບນີ້ແຫຼະ. ມື້ນີ້ມາກັນສີ່ຄົນເນາະ ກັບທີມງານມາສີ່ຄົນ ມີບ່າວນ້ອຍ ບ່າວທອງມາເນາະ. ບັນຍາກາດນຳຫ້ວຍນຳຮ່ອງ ໂອ້ຍ ກ້ອງກໍມົວອີ່ຫຼີພີ່ນ້ອງ. ໄປເລີຍພີ່ນ້ອງ ລຸຍກັນ. ໄປພີ່ນ້ອງເອີຍ ທີມງານເຮົາເພິ່ນຫາຈອບນົກຈອບໜູ ຄ່ອຍຍ່າງຄ່ອຍໄປເພິ່ນວ່າ. ພີ່ນ້ອງເອີຍ ຍ່າງມານຳທາງມາພໍ້ຮັງເຜິ້ງ ຮັງໃຫຍ່ເຕີບຢູ່. ມັນໃຫຍ່ແລ້ວກໍສູງແດ່ພີ່ນ້ອງ. ໂອ້ ປາຍໄມ້. ບ່າວທອງເພິ່ນວ່າຊິລອງເອົາຮັງເຜິ້ງ ວ່າຊິເອົາໄດ້ບໍ່ພີ່ນ້ອງ. ສູງ ຢູ່ເຫວເລີຍ ໜ້າຜາ. ຮັງໃຫຍ່ເຕີບພີ່ນ້ອງ. ຫາເລາະຮ່ອງເນາະ ເລາະຮ່ອງຫາ. ບ່າວທອງເພິ່ນວ່າຊິຈັດພີ່ນ້ອງເອີຍ. ຈັດເລີຍ ຈັດເລີຍ. ເບິ່ງເພິ່ນຂຶ້ນພີ່ນ້ອງ. ບ່າວນາບໍ່ຫັນຢູ່ນຳພຸ້ນດອກ ປະເພິ່ນເອົາຜູ້ດຽວຫັ້ນແຫຼະ. ລຸຍດຽວ ລຸຍດຽວເນາະ ລຸຍດຽວ. ຍາກຫຼາຍທາງຂຶ້ນ. ໄປເຮົາບັດນີ້ພີ່ນ້ອງ ໄປບັດນີ້ພີ່ນ້ອງ ໄປນັ່ງຖ້າເພິ່ນຢູ່ລຸ່ມພຸ້ນແຫຼະ. ບ່າວນາບໍ່ຫັນ ກໍເອົາເຜິ້ງເອົາແຕນມາ. ທາງກໍຫົກຂະໜາດ. ວ້າຍ ຖັດໄປຮອດໄຊບໍ່? ຮະ? ມີບໍ່? ມັນອອກ ພໍ້ບ່າວນ້ອຍພີ່ນ້ອງ. ໄປ ລົງມືແລ້ວບໍ່? ເອີ ປະເພິ່ນເອົາຜູ້ດຽວເພິ່ນຢູ່ຫັ້ນ. ສອນໃຜ? ຈັກແຫຼະ ໄປເຮີ້ຍ. ມາແລ້ວ ມີລູກຢູ່ບໍ່? ມີບໍ່ຫຼາຍ ມີບໍ່ຫຼາຍ. ຂ້ອຍຂຶ້ນນຳແມ່ມັນນະ ພາດແລ້ວແມ່ໜຶ່ງ ຈົນລົງເລີຍ ໂດນຕ່ອຍກໍເປັນເນາະ. ຖ້າເບິ່ງເດີ ຝົນປະມານຕອນ 1 ໂມງ ປະມານ ບໍ່ມີຄຸມຕາດອກ ຊ່າງມັນເລະຫຍັງເນາະ ນີ້ພີ່ນ້ອງ. ໂອ້ ກຳລັງມັນເຮັດໃໝ່ເນາະ. ເອົາອອກບໍ່? ເອົາອອກ ກໍໃສ່ຖົງຢາງມ້ຽນ. ລູກມັນງາມອີ່ຫຼີ ຂ ຂາວໂປະ. ນ້ຳມັນນີ້ຫຼາຍ. ໂອ້ຍ ມີຢູ່ຖົງຢາງ. ຂາດເບິດນີ້. ເບິ່ງ ສາມ ຈັກສອງທິດເນາະ. ໂດນໄປໜຶ່ງແມ່. ອັນນີ້ກໍໂດນໄປໜຶ່ງແມ່ພີ່ນ້ອງ. ງາມຢູ່ພີ່ນ້ອງ. ໂອ້ ຕາຍ ຕາຍ ຕາຍນະ ເສຍໂສມເລີຍເນາະ. ນ້ຳກໍຫຼາຍເຕີບຢູ່. ເອົາເນາະ ຖ້າເບິ່ງທີມງານເຮົາພວກນັ້ນຊິ. ໄປ ລຸຍຕໍ່ພີ່ນ້ອງບັດນີ້. ຫຼັງຈາກທີມງານໄດ້ແວ່ນຕາເກົາຫຼີເລີຍ. ໂອ້ຍ ຊົງມື່ນເລີຍເວີຍ ທາງເຫຼືອມມາເມົາເລີຍ. ປາກິນ ປາບໍ່ຢູ່. ປາເຍືອງ ປາເຍືອງ. ທາງໃດ ທາງນີ້ບໍ່? ວອຍ ເກືອບໄປຊົນພີ່ນ້ອງ. ໂອ້ ວິດເຜິ້ງມາເຈີແຕນ. ອໍ ນີ້ເບື້ອງນີ້ ເບື້ອງນີ້ອີກ. ເກືອບໄປດຶງເຄືອ ດີມ່ວນແລ້ວໄປດຶງນີ້ ແຕນ ແຕນ ແຕນ. ເກືອບ ເກືອບ. ອ້າຍ ເຮົາຊິເລາະຫ້ວຍລົງເລີຍພີ່ນ້ອງ. ໂອ້ ປາ ລູກປາຫຼາຍຂະໜາດ. ວ້າໂທ້ ພີ່ນ້ອງເອີຍ ໄມ້ຂ່າທີ່ເຂົາເຈົ້າໃຊ້ຈັກສານ ຈະເປັນຂອງເປັນເຄື່ອງໃຊ້ຕ່າງໆນີ້ແຫຼະພີ່ນ້ອງ ແຕ່ລຳງາມໆເລີຍ. ແຖວບ້ານບ່າວນາເຂົາເຈົ້າຈະມັກໃຊ້ເດ້ ໃຊ້ເປັນການຈັກສານ. ໂອ້ ສານຂອງສານຫຍັງນີ້ແຫຼະ ສານກະພົງກະພ້າເດ້. ຈັ່ງໃດ ໂຊກໝານຢູ່ບໍ່? ໝານ ໝານ ໄດ້ກະເຫຼັ້ນສອງໂຕ ກະເຫຼັ້ນສອງໂຕ. ແນວໃດກະເຫຼັ້ນ? ສັດປ່າ ກະເຫຼັ້ນສອງຕົວ. ບໍ່ໝານປານໃດພີ່ນ້ອງເອີຍ ໄດ້ແຕ່ເບື້ອງດຽວເນາະ. ເພິ່ນຍັງສົນໃຈ ເພິ່ນໄດ້ຕາ ຍັງເບື້ອງນີ້ເນາະ ບໍ່ໄດ້ ໄດ້ແຕ່ເບື້ອງນີ້ ບໍ່ປານໃດລະ. ຜົນງານຂອງເພິ່ນຕີເຜິ້ງ ໝານອີກພີ່ນ້ອງ ເພິ່ນຍິງນົກເມື່ອກີ້ ຮຽບຮ້ອຍເນາະ. ນົກສັງ? ນົກແຕ້ມປູນ ນົກແຕ້ມປູນ. ພີ່ນ້ອງເຄີຍເຫັນບໍ່ພີ່ນ້ອງ ນົກແຕ້ມປູນ. ປີກປາກຫັກເບິດເນາະ. ພໍໄດ້ປີ້ງຢູ່ ພໍໄດ້ປີ້ງຢູ່. ລົມເຢັນດີພີ່ນ້ອງເອີຍ. ຝົນມັນ ບັນຍາກາດຢູ່ໃນປ່າເລົາ. ໄປຕໍ່ພີ່ນ້ອງ ໄປຕໍ່ ໄປລຸຍຕໍ່ພີ່ນ້ອງ. ເຈີອີກແລ້ວພີ່ນ້ອງ ເຜິ້ງ ຮັງບັກໃຫຍ່ເລີຍພີ່ນ້ອງເອີຍ ຢູ່ສູງຂະໜາດ. ໂອ້ ປາຍໄມ້ ຢູ່ສູງຫັ້ນນີ້ຄືຊິເອົາບໍ່ໄດ້ລະ ປະໄວ້ມື້ໜ້າພີ່ນ້ອງເອີຍ ມື້ໜ້າຊິມາເອົາໃໝ່. ມື້ນີ້ບໍ່ໄດ້ຖືຫຍັງ ບໍ່ໄດ້ຕັ້ງໃຈວ່າມາຫາເອົາເຜິ້ງ ມາຫາເລາະປ່າທ່ຽວປ່າ ກໍຊິມາຫາກິນເຂົ້າປ່າພີ່ນ້ອງ ເລີຍມາພໍ້ຮັງເຜິ້ງ ຮັງໃດພໍເອົາໄດ້ກໍຊິເອົາໄປເລີຍ ແຕ່ຮັງນີ້ສູງເກີນໄປ ເອົາບໍ່ໄດ້ລະ. ມາພໍ້ຖຽງເກົ່າຖຽງຮ້າງເພິ່ນ. ເກົ່າແກ່ ພັງເພເບິດລະພີ່ນ້ອງເອີຍ ຕູບຖຽງຫຼັງນີ້. ໄປ ໄປຕໍ່. ຂຶ້ນຄ່ອຍບາດນີ້ພີ່ນ້ອງເອີຍ. ທາງໃດ? ທາງນີ້ບໍ່? ໄປຕາມຮົ່ມນັ້ນແຫຼະ. ເມື່ອຍ. ມາເບິ່ງຜົນງານເພິ່ນພີ່ນ້ອງ ຜູ້ເພິ່ນຕີເຜິ້ງ ບ່າວທອງ. ເສຍໂສມເລີຍພີ່ນ້ອງ. ເສຍໂສມເພິ່ນວ່າ. ຈາກຄົນຫຼໍ່ເລົາເອົາການ ສາວໃນບ້ານໝາຍປອງຫຼາຍຄົນ ມື້ນີ້ໄດ້ຕົກອັບແລ້ວ. ມາພີ່ນ້ອງ ວັນນີ້ມີປີກນົກປີກໜູຢູ່ ຫຼັງຈາກມາແຕ່ເລາະແຕ່ທ່ຽວແລ້ວ ປີ້ງແລ້ວບໍ່ສຸກຈັກເທື່ອ ແຕ່ດົນໆແລ້ວ ໄຟກໍບໍ່ເປັນໃຈພີ່ນ້ອງເອີຍ. ມາພີ່ນ້ອງ ບາດນີ້ກິນເຂົ້ານຳກັນເດີພີ່ນ້ອງ. ໂອ້ຍ ເປື່ອນ ເປື່ອນ ໄປພຸ້ນແລ້ວເວີຍ. ເດີ ກິນເຂົ້າພີ່ນ້ອງ ຢູ່ໄຮ່ຢູ່ສວນ. ນາຍພານຈັດໃຫ້ເປັນໃດ ໄດ້ປີ້ງ ບອກເລີຍ ດັງໄຟຖ້າໂລດ. ເຫັນບໍ່ ຊຽນຕີເຜິ້ງເອົາໃຫ້ ເຫັນວ່າ ປີ້ງໜູ ຊິບໍ່ໄດ້ກິນ ນີ້ກໍປີ້ງກະເລັນ. ໂອ້ ຄັກຂະໜາດໃດ. ໄດ້ປີ້ງກະຮອກເວີຍ ໃສ່ກະຮອກບໍ່ໄດ້ ກະຮອກຈະບໍ່ເອົາ ບໍ່ເຫັນນະ ມື້ນີ້ນະບໍ່ເອົາ. ນີ້ວ່າຂາຍິງສັດໃຫຍ່ ຂາຍິງງູແຫຼະເນາະ. ແມ່ນເນາະ. ມັນວ່າມານຳໃນທາງຍິງເລີຍສັດເນາະ ຍິງໝູ. ໃຊ້ໝູຢູ່.